າເບິ່ງປ້າຍ ປ້າຍເປັນ ໜ້າຈະແມ່ນທຶນ. ນີ້ ຢູ່ນີ້ກໍມີລະບຽງ. ຕອນພາທຸກຄົນມາເບິ່ງທຳອິດ ບໍ່ທັນໃສ່ໄດ໋ໂຕນີ້ ເຂົາເຈົ້າ. ສະບາຍດີກັນເບິດທຸກຜູ້ທຸກຄົນ. ຕອນນີ້ເຮົາຢູ່ທີ່ເຂດບ້ານຜາໄຊ ຕໍ່ກັບເຂດບຶງຂະຫຍອງ ບຶງຂະຫຍອງທາດຂາວທຸກຄົນ ເຂດນີ້. ຕອນນີ້ເຮົາກໍຢູ່ທາງຂ້າງຂອງບຶງຂະຫຍອງ. ທາງໜ້າເຮົານີ້ກໍເປັນຖະໜົນທ່າເດື່ອ ເຮົາຊິລ້ຽວຊ້າຍຂຶ້ນໄປ. ສະບາຍດີກັນອີກເທື່ອໜຶ່ງເດີທຸກຄົນ. ນີ້ກໍເປັນເຂດບຶງຂະຫຍອງ ຂຶ້ນໄປທາດຂາວທຸກຄົນ. ບຶງຂະຫຍອງທາດຂາວ ຂຶ້ນໄປທາງຫຼັກ 4 ເສັ້ນຖະໜົນທ່າເດື່ອ. ມື້ນີ້ກໍຊິພາທຸກຄົນຂຶ້ນໄປເບິ່ງ ຊິພາທຸກຄົນຂຶ້ນໄປເບິ່ງກັນເຈື່ອນເຟສ 2 ກັນອີກ. ໂອ້ ຢູ່ນີ້ກໍມີຄາເຟ. ເຮົາຊິຂຶ້ນໄປຕາມເສັ້ນທາງນີ້ ພາທຸກຄົນເບິ່ງບັນຍາກາດເສັ້ນທາງນີ້ນຳ. ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເສັ້ນທາງນີ້ດົນລະ. ເຊິ່ງວ່າຕອນນີ້ກະ ການເຈື່ອນເຟສ 2 ກະຖືວ່າເປີດເປັນທາງການແລ້ວທຸກຄົນ. ວ່າຊິພາທຸກຄົນມາເບິ່ງຫຼາຍມື້ລະ. ຕອນເຮົາພາມາເບິ່ງຕອນນັ້ນມັນບໍ່ທັນແລ້ວສົມບູນ. ຕອນນີ້ຖືວ່າເຂົາເຈົ້າເປີດຢ່າງເປັນທາງການແລ້ວ. ຫວ່າງອາທິດທີ່ຜ່ານມາ ຊິມາມື້ໃດກໍຝົນຕົກ. ຕອນນີ້ກໍເວລາ 5 ໂມງເຄິ່ງແລ້ວທຸກຄົນ ໃກ້ຊິຄ່ຳແລ້ວ. ມື້ນີ້ກໍຖືວ່າຝົນຕົກ ຍິບໆກັນ ພໍແຕ່ກະເທີນ. ຈັກຊິມີຄົນໄປອອກກຳລັງກາຍ ໄປຫຼິ້ນໄປທ່ຽວບໍ່ ຢູ່ກັນເຈື່ອນເຟສ 2 ມື້ນີ້ ແຖວເຂດບ້ານສວນມອນພັນໝັ້ນ. ເພາະວ່າມື້ນີ້ມັນເປັນຍິບໆ ຝົນຕົກ ຊິມີຄົນຫຼາຍຄືແຕ່ລະມື້ບໍ່? ເຮົາມາເສັ້ນທາງນີ້ກະຖືວ່າຜ່ານທາງດ້ານຫຼັງຂອງໂຮງແຮມແລນມາກ ດ້ານໜ້ານະ. ນີ້ເປັນດ້ານໜ້າ ມີທາງເຂົ້າສອງດ້ານ. ເຂົາເຈົ້າເຮັດໃໝ່ບໍ່ນີ້? ໂອ້ ນີ້ທຸກຄົນ ໜ້າຂອງໂຮງແຮມແລນມາກ. ຂີ່ວຽນກັນໜ້ອຍໜຶ່ງ. ໂອ້ ເຂົາເຈົ້າເຈາະເສັ້ນທາງນີ້ໃໝ່. ແຕ່ກ່ອນມັນເຂົ້າໄດ້ທາງດຽວ ເຂົ້າທາງນັ້ນ. ປັດຈຸບັນນີ້ເປັນແບບສວນສາທາລະນະເລີຍບ່ອນນີ້. ໃຫຍ່ນະ ແລນມາກ. ໂອ້ ທາງໜ້າເຮົາເປັນສະຖານທູດກຳປູເຈຍເດີທຸກຄົນ. ເຮົາກໍເຫັນ ເຄີຍເຫັນແຕ່ທາງນັ້ນນີ້. ສະຖານທູດກຳປູເຈຍ. ໂອ້ ດິນບ່ອນນີ້ກໍເປັນດິນວ່າງ. ຈະມີໂຮງແຮມ ມີຮ້ານບັນເທີງແຖວນີ້. ຖືວ່າໃກ້ກັບແຄມຂອງ ຖືວ່າເປັນທຳເລທອງ. ຫຼາຍເຂດທີ່ແອບສັງກະສີກະຖືວ່າກຳລັງກຽມກໍ່ສ້າງທຸກຄົນ. ທາງໜ້າກະເປັນໄຟແດງ ໜ້າຕຶກໂຮງຮຽນລາວເຢຍລະມັນ. ເຮົາກະຊິໄປຊື່ເລີຍ ຂຶ້ນໄປທາງຫຼັກ 4. ໄຟແດງຕາຍອີກແລ້ວ ບ່ອນນີ້ກະມົ້ວຊົ່ວກັນໄປ ໄປຕໍ່ກັນ. ເຂດຫຼັກ 4 ທຸກຄົນ ບ່ອນ ຊ້າຍມືກະເປັນຫ້ອງການ ປກສ. ທາງຊ້າຍມືນີ້ກະເປັນສະຖານທູດ ສະຖານທູດອົດສະຕາລີ. ກະພໍດີນິບໆ ທຸກຄົນ. ພັດຕາຄານຮ້ານອາຫານຫຼັກ 4 ຂວາມື ຖືວ່າເປັນຮ້ານອາຫານທີ່ເກົ່າແກ່ເດ້ ຮ້ານອາຫານຫຼັກ 4 ແຄມຂອງ. ປັດຈຸບັນນີ້ຢູ່ວຽງຈັນນີ້ຖືວ່າທຸລະກິດອັນຮ້ານຄາເຟນີ້ຄ່ອນຂ້າງບູມ ບູມຈົນວ່າຊິເຟີ້ແລ້ວທຸກຄົນ. ຫຼາຍບ່ອນເຮັດຄາເຟ ແຕ່ວ່າຄົນລາວກະເລີ່ມນິຍົມກິນກາເຟນີ້ກະຫຼາຍ. ການເຕີບໂຕຂອງຮ້ານຄາເຟນີ້ກະເປີດໃໝ່ຫຼາຍບ່ອນ. ເອົາໄປເອົາມາປະມານ 50 ແມັດ 100 ແມັດນີ້ ເຮົາຊິເຫັນຮ້ານຄາເຟບ່ອນໜຶ່ງ. ນີ້ເຮົາກະໃກ້ຊິຮອດທາງເຂົ້າກັນເຈື່ອນເຟສ 2 ແລ້ວທຸກຄົນ. ເຮົາຊິເຂົ້າໄປທາງຂວາມື. ຫວ່າງທິດຫຼັງນີ້ເຂົາເຈົ້າເປີດຢ່າງເປັນທາງການ ມີຕຳຫຼວດມາຍາມແຖວນີ້. ນີ້ຮອດລະ ທາງເຂົ້າຂວາມື. ຮ້ານນີ້ສູງ 2.7. ດຽວມາເບິ່ງບັນຍາກາດ ແລ້ວກະເບິ່ງສະພາບນ້ຳຂອງປັດຈຸບັນເລີຍ ເພາະວ່າປັດຈຸບັນນີ້ຝົນຕົກຫຼາຍເຂດ ຢູ່ທາງພາກໃຕ້ ພາກກາງກະຖືວ່າບາງເຂດກະເລີ່ມນ້ຳຖ້ວມ. ໂອ້ ແຕ່ວ່ານ້ຳຂຶ້ນເດ້ນີ້ ດຽວເບິ່ງກ່ອນ. ວ່ານ້ຳຂຶ້ນເດ້ນີ້ ນ້ຳຂຶ້ນໜ້ອຍໜຶ່ງ. ດຽວເອົາໂທລະສັບຊູມໃຫ້ທຸກຄົນເບິ່ງ ເປັນໝອກເລີຍ. ອັນທ່າເຮືອ ທ່າເຮືອວຽງຈັນ ທ່າເຮືອວຽງຈັນທຸກຄົນ. ໂອ້ ເຫັນບໍ່ ເປັນໝອກຢູ່. ໂອ້ ເຂົາເຈົ້າໃສ່ມອງໃຫຍ່ເດ້. ພຸ້ນ ທາງນັ້ນເປັນທ່າວັດຈັນ ຕຶກເລີ່ມຫຼາຍແລ້ວທາງນີ້. ທາງນັ້ນຝັ່ງໄທ. ມາແລ້ວທຸກຄົນ ຂີ່ເລາະເບິ່ງນີ້ ມາແລ້ວ. ນີ້ ຈຸດນີ້ເຂົາເຈົ້າເຮັດເປັນບ່ອນຈອດລົດ. ບ່ອນຈອດລົດກັບປູໂຕນອນຄັກແນ່ ບ່ອນຈອດລົດ. ບອຍລອງມາຄ່ຳໆເບິ່ງທຸກຄົນ ວ່າດອກໄຟນີ້ເຂົາເຈົ້າເປີດແລ້ວບໍ່ ເຂົາເຈົ້າ ເຂົາເຈົ້າເປີດນຳໃຊ້ແລ້ວບໍ່ດອກໄຟ. ໂອ້ຍ ເສຍດາຍຝົນຕົກມື້ນີ້ ວ່າຊິມາຫຼາຍມື້ແລ້ວຝົນຕົກ ມາມື້ນີ້ກໍຝົນຕົກຈ່ອຍ. ດຽວຄ່ອຍຂີ່ໄປ ທຳເລທອງຕໍ່ໄປບ່ອນ. ໂອ້ ທາງໜ້າເຮົາໂຮງແຮມ ວັນຣິເວີ ວັນຣິເວີຣາ ເທິງໆມີຟິດເນັດນຳ ເຂົາເຈົ້າມາກາງຂາຍເຄື່ອງ. ຫຼາຍ. ໂອ້ຍ ເສຍດາຍຝົນຕົກມື້ນີ້. ດຽວຄ່ອຍຂີ່ໄປເບິ່ງກັນທຸກຄົນ. ມາເບິ່ງວິຖີຊີວິດຄົນເຂດນີ້ເນາະ ແຖວນີ້ເຂົາເຈົ້າກໍດີໃຈເດ້ ຫຼັງຈາກແຖວນີ້ເຂົາເຈົ້າເຮັດແລ້ວກະຈົບງາມ ຄືແຖວນີ້ກະຫຼາຍຄົນກະມີບ່ອນມາອອກກຳລັງກາຍ ຍ່າງຫຼິ້ນ ຫາຈອດລົດຍ່າງຫຼິ້ນ ມີວັດນຳຢູ່ນີ້. ມາຍ່າງຫຼິ້ນຊົມວິວກັນທຸກຄົນ. ຊ້າຍມືກໍມີວັດເດ້ ເຂດ ໂອ້ ເຂົາເຈົ້າຂາຍເຄື່ອງລູກຊີ້ນຢູ່ນີ້ ຄົນບໍ່ຫຼາຍປານໃດ. ດຽວຊິຄ່ອຍຍ່າງໄປທາງບ່ອນມັນມີລານ ບ່ອນຍ່າງຫຼິ້ນ. ບັນຍາກາດເຢັນຈົນໜາວມື້ນີ້. ເຂົາເຈົ້າກຳລັງມາກຽມຕັ້ງບູດຂາຍເຄື່ອງຕ່າງໆ. ມີວ່າວ ມີຂະໜົມ. ພຸ້ນທາງນັ້ນຄາເຟທຸກຄົນ ຊ້າຍມືເຮົາເປັນຄາເຟສອງຊັ້ນ. ບັນຍາກາດດີຂະໜາດ ຄາເຟ. ບ່ອນນີ້ກໍເປັນລານກວ້າງເຕີບ ປະມານ 8 ແມັດນີ້ ບ່ອນນີ້ ລົງໄປທາງລຸ່ມກໍຊິມີບ່ອນແລ່ນອີກຊັ້ນໜຶ່ງ ຖືວ່າສູງ ເຂົາເຈົ້າເຮັດຖົມຂຶ້ນມາ. ນີ້ ຢູ່ນີ້ກໍມີລະບຽງ. ຕອນພາທຸກຄົນມາເບິ່ງທຳອິດບໍ່ທັນໃສ່ເດ້ໂຕນີ້ ເຂົາເຈົ້າກຳລັງໃສ່ ຖືວ່າງາມກວ່າເກົ່າ ໃສ່ບ່ອນນີ້ກະ. ພຸ້ນ ທາງນັ້ນກະ ທາງຝັ່ງໄທທາງນັ້ນເຂົາເຈົ້າກະເຮັດ ແຕ່ເຮັດບໍ່ຫຼາຍ ເຮັດຍາວຢູ່ປະມານ 200-300 ແມັດບ່ອນນະ ທາງກົງກັນຂ້າມ. ດຽວໄປເບິ່ງປ້າຍ. ໂອ້ ທາງນັ້ນເຂົາຈະອ້ອມສັງກະສີໄວ້ ສະອອນດິນຜູ້ໃດຕິດຢູ່ກັບນີ້. ສ່ຳຊິເຮັດຮ້ານອາຫານ ເຮັດເປັນລັອກ ເປັນລັອກ ເປັນລັອກ ໃຫ້ເຂົາເຈົ້າເຊົ່າ. ນີ້ມາເບິ່ງປ້າຍ ປ້າຍເປັນ ໜ້າຈະແມ່ນທຶນເກົາຫຼີຊ່ວຍເຫຼືອອີກບ່ອນນີ້ ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ນະຄອນຫຼວງວຽງຈັນ. ໜ້າຈະແມ່ນທຶນເກົາຫຼີຊ່ວຍເຫຼືອທຸກຄົນ. Korea Engineering ເນາະ ປ້າຍ ບ່ອນເປັນທ່າລົງ ມີຂັ້ນໄດພ້ອມ. ໂອ້ ເຂົາເຈົ້າກໍມີເຮືອລົງໄປຫາປາ. ເສົານີ້ກໍແໜ້ນໜາດີເດ້ ເຫຼັກກໍເປັນເຫຼັກແປັບ ໜາ ໜາໆກັນເລີຍ. ຈາກພັກບ່ອນນີ້ລົງໄປຢູ່ປະມານ 5-6 ແມັດນະທຸກຄົນ ຄວາມສູງ. ຈາກນີ້ຫານ້ຳບ່ອນນີ້ໜ້າຈະປະມານ 8 ແມັດ ສູງຈາກໜ້ານ້ຳນີ້. ໂອ້ ບັນຍາກາດດີຢູ່ມື້ນີ້ ແຕ່ຄົນຍັງບໍ່ທັນມາຫຼາຍ. ດຽວໄປເອົາລົດ ຂີ່ລົດຂຶ້ນໄປທາງ ຕໍ່ໄປເສັ້ນທາງນີ້ມັນກະຊິ ເຂົາເຈົ້າກະຊິເຮັດລຽບນີ້ຈົນແລ້ວ ມັນກະຊິເປັນເສັ້ນທາງລຽບຂອງເລີຍທຸກຄົນ ສາມາດອອກໄປທ່າເດື່ອເລີຍ ຕໍ່ໄປກະຊິສາມາດມີເສັ້ນທາງຂີ່ຂະໜານກັບເສັ້ນທາງທ່າເດື່ອ ລົດກໍຊິບໍ່ຕິດ ຕໍ່ໄປກະໄປທາງລຽບຂອງ ລົງທຶນມະຫາສານເລີຍເດ້ ສຳລັບແຄມຂອງນີ້ກະ ເພາະວ່າມັນຍາວ ການເຈື່ອນເຟສ 2 ນີ້ ເຟສທີ 1 ນີ້ມັນກະບໍ່ກວ້າງປານໃດ ແຕ່ໂຕນີ້ມັນເປັນ 10 20 ກິໂລເລີຍ ເຂົາເຈົ້າເຮັດ 10 ປາຍກິໂລ. ເອົາ ດຽວໄປເອົາລົດ ຂີ່ລົດຂຶ້ນໄປເທິງທຸກຄົນ. ໂອ້ຍ ມາກະຖືກຝົນຕົກຊ້ຳ ບໍ່ໝານແລ້ວມື້ນີ້. ດຽວຂີ່ຂຶ້ນໄປເບິ່ງທາງນັ້ນທຸກຄົນ. ນີ້ກະເປັນບັນຍາກາດ ຕອນນີ້ກະ 6 ໂມງຍັງລະ. ເສັ້ນນີ້ເຮົາຂີ່ອອກໄປ ທີ່ກະຊິ ມັນຊິມີຮ່ອມອອກທາງວົງວຽນຈີນາຍໂມ້ທຸກຄົນ. ໂອ້ ເຂົາເຈົ້າຂາຍເຂົ້າຈີ່ຢູ່. ຈີນາຍໂມ້ ສວນມອນເດ້ ແຖວນີ້. ເຮົາຊິໄປອອກທາງຂ້າງວົງວຽນຈີນາຍໂມ້. ບັນຍາກາດ ນີ້ທຸກຄົນ ອອກທາງຊ້າຍມືນີ້ກະຊິອອກໄປແຖວວົງວຽນຈີນາຍໂມ້. ເປັນວັດຢູ່ຊ້າຍມືເຮົານີ້. ບ້ານໂຄກມິນ ບ່ອນ ເສັ້ນທາງຮ່ອມໂຕນີ້ບໍ່ທັນແລ້ວ. ກະຊິອອກຂ້າງກັບວົງວຽນຈີນາຍໂມ້ຮ່ອມນີ້. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ພາທຸກຄົນມາເບິ່ງອີກເທື່ອໜຶ່ງ ສຳລັບກັນຈຽງເຟສ 2 ຖືວ່າຕອນນີ້ເພິ່ນເປີດໃຊ້ສົມບູນ ຖືວ່າມີການເປີດມອບຮັບຢ່າງເປັນທາງການແລ້ວ ສຳລັບວົງວຽນຈີນາຍໂມ້. ກະຊິປະມານນີ້ທຸກຄົນ. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe.